ຜູ້ໃດທີ່ມັກທຳມະຊາດ ວິວງາມໆ ນ້ຳຕົກງາມໆ ຕ້ອງເບິ່ງຄລິບນີ້ໃຫ້ຈົບເດີທຸກຄົນ. ຄລິບນີ້ນາງອອນເພິ່ນກໍຊິພາມາເບິ່ງນ້ຳຕົກຕາດເຍືອງເດີທຸກຄົນ. ນ້ຳຕົກງາມໆ ນ້ຳໃສໆ ຖ້າເປັນຄົນລາວເພິ່ນເກັບຄົນລະ 20,000 ກີບເດີທຸກຄົນ. ຫຼັງຈາກທີ່ເຮົາເສຍເງິນແລ້ວ ເຮົາກໍຂີ່ລົດເຂົ້າມາ. ມື້ນີ້ຂ້ອຍກັບນາງອອນກໍຂີ່ລົດຈັກມາເດີທຸກຄົນ. ຈາກບ່ອນທີ່ເຮົາເສຍເງິນມາກໍປະມານ 500 ແມັດນີ້ແຫຼະ. ມາຮອດແລ້ວກໍຈອດລົດໄວ້ ແລ້ວກໍຍ່າງລົງໄປໜ້ອຍໜຶ່ງ ເພິ່ນກໍຊິມີປ້າຍບອກທາງ ເຮົາກໍໄປຕາມປ້າຍບອກທາງທີ່ເພິ່ນບອກ. ມື້ນີ້ຂ້ອຍກໍຊື້ໝາກມ່ວງໃຫ້ນາງອອນກັບຂະໜົມ ເພາະວ່າລົງໄປມັນລົງໄປໄກ ຢ້ານຂາຂຶ້ນມາຊິບໍ່ມີແຮງຂຶ້ນ ຖ້າບໍ່ມີຫຍັງກິນ. ທາງທີ່ເຮົາລົງໄປ ເພິ່ນກໍຊິມີແບບຂາຍເສື້ອຜ້າເປັນທີ່ລະລຶກຈັ່ງຊີ້ຫັ້ນນະ. ຢ່າງຜູ້ໃດມາຫຼິ້ນມາທ່ຽວກໍສາມາດຊື້ຂອງໄປຝາກພີ່ຝາກນ້ອງເປັນທີ່ລະລຶກຕອນເຮົາກັບບ້ານໄດ້. ແລະຢ່າງຜູ້ໃດມັກຖ່າຍຮູບກໍມີວິວເຮົາຖ່າຍຮູບງາມໆໄດ້ທຸກຄົນ. ເພິ່ນກໍສານເປັນແບບອີ່ຫຍັງຂອງຕອງປາແດກ. ຢູ່ບ່ອນນີ້ກໍຊິມີຮູບພາບ ຖ້າຢ່າງຜູ້ໃດຢາກຊື້ໄປຕິດເຮືອນຕິດຫ້ອງຮັບແຂກກໍຊື້ໄປໄດ້ເດີທຸກຄົນ. ງາມໆ ອາດຊິເປັນພາບວາດເດີ. ຂ້ອຍກໍບໍ່ໄດ້ເບິ່ງຄັກປານໃດ. ຈາກບ່ອນນີ້ໄປກໍຍ່າງໄປອີກໜ້ອຍໜຶ່ງ ກໍບໍ່ໄດ້ໄກປານໃດ. ອັນນີ້ເທິງຫົວເຮົານີ້ກໍຄືຂອງຕອງປາແດກອີ່ຫຼີໄດ໋ທຸກຄົນ. ຫຼືຜູ້ໃດຮູ້ກໍຄອມເມັນບອກແດ່ເດີ. ຢ່າງຢູ່ເຮືອນຂ້ອຍ ຂ້ອຍເຫັນແຕ່ອີ່ແມ່ລາວຕອງປາແດກແລ້ວນີ້ ກະຊ້ອນອັນນີ້ນີ້ ໃຫ້ນອນມັນລົງເວລາເຮົາເຮັດກັບເຂົ້າ ແກງໜໍ່ໄມ້ ຫຼືວ່າເຮັດແກງເຮັດຫຍັງຫັ້ນນະ. ແຕ່ພໍມັນຢູ່ບ່ອນທ່ອງທ່ຽວກໍຄືຈັ່ງວ່າງາມແຮງໄດ໋. ນີ້ກໍເປັນບ່ອນທີ່ເພິ່ນນັ່ງເຊັກອິນ ຫຼືວ່ານັ່ງຖ່າຍຮູບ ກ່ອນເຮົາຂຶ້ນ ຫຼືວ່າກ່ອນທີ່ເຮົາລົງໄປ. ນາງອອນເພິ່ນກໍໄປສະດຸດໄປຈ້ອງຕາກັບເອື້ອຍຄົນງາມຄົນໜຶ່ງ. ຕ່າງຄົນກໍຕ່າງຈ້ອງຕາກັນ. ເພິ່ນຖາມນາງອອນວ່າ ແມ່ນນາງອອນບໍ່? ເພິ່ນວ່າ ຕິດຕາມມາດົນແລ້ວ ເພິ່ນວ່າ. ລ່າສຸດແມ່ນມາເກັບກາເຟຊ່ອຍແມ່ເຖົ້າບໍ່? ເພິ່ນວ່າ. ສອງຄົນເພິ່ນກໍເລີຍໄດ້ຖ່າຍຮູບນຳກັນໄປຮູບໜຶ່ງ. ກໍຂອບໃຈຫຼາຍໆເດີທີ່ມາທັກທາຍກັນ. ນາງອອນຄິດວ່າແຕ່ຄົນໄທ. ພຸ້ນແຫຼະທຸກຄົນ ບ່ອນເຮົາຊິລົງໄປພຸ້ນ ກະຕູບນ້ອຍໆທີ່ຂ້ອຍຊູມ. ພັດມາເບິ່ງທາງລົງບາດນີ້ ຈະແມ່ນຊັນ. ນີ້ກຳລັງລົງມາຮອດເຄິ່ງທາງເດ້ທຸກຄົນ. ແຕ່ວ່ານາງອອນເພິ່ນກໍຍັງມ່ວນ ຕື່ນເຕັ້ນນຳວິວນ້ຳຕົກງາມໆຢູ່. ຂ້ອຍກໍເຄີຍມາແຕ່ດົນໆແລ້ວ ແຕ່ຄາວເປັນໄວລຸ້ນຜູ້ບ່າວສ່ຳນ້ອຍພຸ້ນແຫຼະ. ກວ່າປີແລ້ວຂ້ອຍບໍ່ໄດ້ມາກໍໄດ້. ຄັ້ງແລກໃນຮອບ 10 ປີກໍມາກັບນາງອອນເລີຍ ສ່ຳມາຮັນນີມູນແລ້ວນະ. ແຕ່ວ່ານ້ຳຕົກກໍງາມອີ່ຫຼີ. ຖ້າຢ່າງຜູ້ໃດມັກວິວງາມໆ ບໍ່ຢາກໃຫ້ພາດ ເພາະວ່າຕາມທາງລົງກໍຊິມີວິວງາມໆໃຫ້ເຮົາເບິ່ງຫຼາຍ. ນາງອອນກໍເປັນຄົນມັກໜໍ່ໄມ້ ເຫັນໜໍ່ໄມ້ເພິ່ນກໍຕື່ນເຕັ້ນແຮງ ຕື່ນເຕັ້ນຄັກກວ່າເກົ່າອີກ. ຖ້າລົງໄປອີກໜ້ອຍໜຶ່ງກໍຊິມີກະຕ໊ອບບ່ອນໃຫ້ເຮົາພັກຜ່ອນ ຊິມີນັກທ່ອງທ່ຽວເພິ່ນນັ່ງເຊົາເມື່ອຍ ນັ່ງພັກກ່ອນທີ່ລົງໄປຫຼິ້ນນ້ຳຕົກ. ຖ້າຢ່າງຜູ້ໃດຢາກໄປສຳຜັດນ້ຳຕົກໃກ້ໆ ເພິ່ນກໍຊິມີທາງໃຫ້ລົງເດີທຸກຄົນ. ຖ້າລົງໄປເລີຍຊ້າຍມືກໍຊິມີທາງນ້ອຍໆໃຫ້ເຮົາຍ່າງລົງໄປຖ່າຍຮູບຖ່າຍຄລິບໃກ້ໆນ້ຳຕົກ. ແຕ່ວ່າຂ້ອຍກັບນາງອອນກໍຊິພາກັນລົງພຸ້ນ ກະຕ໊ອບລຸ່ມພຸ້ນແຫຼະ. ແຕ່ວ່າມາຮອດບ່ອນນີ້ສຽງນ້ຳຕົກນີ້ດັງແຮງໆໄດ໋. ແຕ່ຢ່າງມາຮອດບ່ອນນີ້ກໍແບບຊື່ນໃຈແຮງຫັ້ນນະ ກໍຄືບັນຍາກາດແບບດີຄັກ ແລ້ວກໍນ້ຳຕົກທີ່ແບບອາຍມັນຫັ້ນສາດໃສ່ເຮົາ ກໍຍັງວ່າເຢັນໆ. ແຕ່ຄິດງໍຕອນຊິຂຶ້ນພຸ້ນແຫຼະ ສູງຄັກ. ແຕ່ວ່າຕອນລົງຫັ້ນມ່ວນຢູ່ ເພາະວ່າເຮົາຢາກເຫັນຫັ້ນນະ ວິວ.